ຄີຍບໍ່? ເຄີຍໄປຂໍບໍ່? ເຄີຍຢູ່ສອງເທື່ອ ຫຼັງຈາກຜົວເສຍ. ມັນບໍ່ທັນ. ໂດຍ. ມັນບໍ່ທັນ ມັນຂຶ້ນໝອກຊອກບໍ່ເຂົ້າອີກຕິເນາະ. ຂຶ້ນໝອກຊອກບໍ່ເຂົ້າ. ຈຳເປັນແລ້ວເນາະ. ກໍເລີຍໄປຫາຂໍ ໄປນອນວັນ ນອນວັນຫ້າຫົກຄືນ ມື້ທີຫົກ ແລ້ວກໍມື້ທີຫ້າ ແລ້ວກໍມາ ບາງເທື່ອກໍສາມມື້ມາ. ໄປຂໍຢູ່ບ້ານອື່ນບໍ່? ບ້ານອື່ນ. ໂອ້ ກໍໄດ້ມາຢູ່ບໍ່ເຂົ້າ? ກໍໄດ້ຢູ່. ບັດນີ້ບາງເທື່ອກໍໄດ້ເປັນສອບ ເປັນສອບມາ ເຮົາກໍມາແບ່ງໃຫ້ຄ່າລົດເພິ່ນແດ່ ຄ່າຈ້າງລົດເພິ່ນ. ເປັນສອບນີ້ຄືແບບວ່າເຮົາໄປເປັນຄືນພຸ້ນບໍ່? ເປັນຄືນເປັນມື້ພຸ້ນບໍ່? ຫ້າຄືນ. ຫ້າຄືນ. ໂດຍ. ໄປຂໍເຂົ້າຫ້າຄືນນະ ຈັ່ງໄດ້ມາສອບໜຶ່ງ. ໂດຍ. ແປວ່າແຕ່ລະໝ່ອງແຕ່ລະບ່ອນແຕ່ລະເຮືອນຊີ້ບໍ່? ໂດຍ. ບາງເຮືອນເພິ່ນກໍເອົາໃຫ້. ແມ່ນ. ບາງເຮືອນເພິ່ນກໍໃຫ້ ບາງເຮືອນເພິ່ນກໍວ່າບໍ່ໃຫ້. ອໍ ມີບໍ່? ແປວ່າເຮົາໄປບາງເຮືອນນີ້ເພິ່ນບໍ່ໃຫ້ເຮົາ? ມີ. ເຄີຍມີ ເຄີຍມີ ແລ້ວກໍເຄີຍເວົ້າໃສ່ພ້ອມ. ເວົ້າໃສ່ວ່າແນວໃດ? ຫາຂໍເຂົ້າໄປຂາຍຈັ່ງຊັ້ນຈັ່ງຊີ້ ເພິ່ນກໍວ່າຫຼາຍຢ່າງຫັ້ນແຫຼະເນາະ. ແນວເຮົາບໍ່ມີ ເຮົາກໍວ່າຫາມາກິນໂດຍສະເພາະບໍ່ໄດ້ຄ້ຳໄດ້ຂາຍ. ບາດແລ້ວກໍບາງບ້ານບາງເຮືອນກໍຜູ້ເພິ່ນໃຫ້ກໍໃຫ້. ໂດຍ. ຜູ້ເພິ່ນເວົ້າໃສ່ກໍມີ. ແມ່ນ. ວ່າເຮົາມາຫາຂໍເຂົ້າມາຂາຍ. ໂດຍ. ແລະບາງບ່ອນກະ ບາງເທື່ອກະຈົນບໍ່ໃຫ້ນອນໃນວັດກະມີ ບາງບ້ານກະ. ບໍ່? ໂດຍ ຫຼາຍບ້ານຢູ່. ໂອ້ ເພິ່ນຊິຫຼຸດລົງມາແຫຼະພີ່ນ້ອງ ເປັນຜ້າກະຈາດກັບຜ້າຕອງເນາະ ເພິ່ນມາສານມາຖັກໃສ່. ໂອ້ ຂ້າງເບື້ອງນີ້ກະ ໂອ້ຍ ຊິລົງເບິດແຫຼະອັນນີ້ເນາະ ມັນຈົນເຊເບິດແຫຼະພີ່ນ້ອງເອີຍ. ໂອ້ ອັນນີ້ກໍທາງເບື້ອງດັງນີ້ກະ ໂທ້ ໂອ້ ຊຸດໂຊມເບິດແຫຼະພີ່ນ້ອງເອີຍເນາະ ຈົນຊິລົ້ມແຫຼະ. ໂທ້. ອ້າວ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະຢູ່ພີ້ເດີພີ່ນ້ອງເອີຍເນາະ ຢູ່ເຂດແຖວທີ່ເຄີຍມາແຕ່ກ່ອນພີ່ນ້ອງເອີຍເນາະ ຢູ່ບ້ານຄຳຕອງຫຼອງພີ່ນ້ອງເອີຍເນາະ. ຖືວ່າໝູ່ບ້ານນີ້ກະບໍ່ໄດ້ມາດົນແລ້ວພີ່ນ້ອງເອີຍ ມື້ນີ້ກະມີໂອກາດໄດ້ຂຶ້ນມາອີກພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ເດີນທາງຂຶ້ນມາຫາຄອບຄົວໜຶ່ງເນາະພີ່ນ້ອງເອີຍ ກະເປັນເຂດຂອງທາງບ່າວແອນ ແລ້ວກະສາວບຸນນີ້ແຫຼະພີ່ນ້ອງເອີຍເນາະ ສາວບຸນບ້ານເຮົາ ເພິ່ນໄດ້ຂຶ້ນມາພີ່ນ້ອງເອີຍ. ມື້ນີ້ທາງບ່າວແສນກໍໄດ້ຮັບມອບໝາຍຈາກທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ຂຶ້ນມາຫາທາງຄອບຄົວນີ້ເນາະ. ໄປ ເລື່ອງລາວລາຍລະອຽດເພິ່ນກະ ດຽວບ່າວແສນຊິເຂົ້າໄປຖາມໄຖ່ເພິ່ນກ່ອນວ່າເປັນຈັ່ງໃດພີ່ນ້ອງເອີຍເນາະ. ແຕ່ກ່ອນນະ ບ່າວແສນເຄີຍມາຊ່ອຍຄອບຄົວນີ້ເນາະ ຊ່ອຍຄອບຄົວນີ້ພີ່ນ້ອງເອີຍເນາະ. ກະຢູ່ນີ້ນະ ຍັງບໍ່ທັນໄດ້ເຫັນ ເພິ່ນກຳລັງມາຢູ່ໃໝ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ນີ້ຄອບຄົວນີ້ພີ່ນ້ອງເອີຍ ບ່າວແສນເຄີຍມາຊ່ອຍເພິ່ນຢູ່ແຕ່ປີກ່ອນໆເນາະ. ຜູ້ໃດດຽວຊິເຂົ້າໄປຖາມໄຖ່ເພິ່ນບາດນີ້ເນາະ. ຄອບຄົວນີ້ກະຖືວ່າເຄີຍຊ່ອຍແຕ່ດົນເຕີບແລ້ວແຫຼະພີ່ນ້ອງເອີຍເນາະ 2-3 ປີທີ່ຜ່ານມາ ພີ່ນ້ອງເອີຍ. ໂດຍ ພາກັນເຮັດຫຍັງເດ້ອັນນີ້ເນາະ? ສະບາຍດີເດີ. ເຮັດຫຍັງອັນນ່າ? ເລືອກຂຽດ. ເລືອກຂຽດ. ໂອ້ ຂຽດ ຂຽດມາແຕ່ໃສນອນນີ້? ຂຽດໄປຫາຂຸດເອົາ. ໂອ້ ເຈົ້າບໍ່ໄປ? ໂດຍ. ໂດຍ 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 ໄປຫາຂຸດຂຽດ. ແມ່ນ. ຂຸດຕາມຮູຕາມຫຍັງນີ້ບໍ່? ແມ່ນ ຕາມຮູຕາມ ໂອ້ ຕາມເຫີບຕາມຮູ. ສະບາຍດີລະ? ສະບາຍດີ. ໃສ ຄືເຫັນຢູ່ສາມຄົນບໍ່ມື້ນ່ະ? ຜູ້ນັ້ນກໍແມ່ນບໍ່? ໂດຍ. ມາພີ້ເບິ່ງດູ. ພີ່ນ້ອງ ສະບາຍດີເພິ່ນດູ. ສະບາຍດີປ້າລຸງກ່ອນໄປ. ສະບາຍດີ. ໃສ່ໄມຢູ່ລະ ໃສ່ໄມໃຫ້ແມ່ເຈົ້າແດ່. ອັນນີ້ໃສ່ຄໍເສື້ອ. ມັນໄປຢູ່ທາງໜ້າເພິ່ນ. ໄດ້ບໍ່? ໂອເຄ. ກຳລັງເລືອກຂຽດເນາະ. ໂດຍ ກຳລັງເລືອກຂຽດ. ໄປຫາກັບໃຜຂຽດ? ໄປຫາກັບອັນໝູ່ໃນບ້ານນີ້ແຫຼະ. ໄປຫາກັບພີ່ນ້ອງຄົນໃນບ້ານກັນນີ້ແຫຼະ ຫຼາຍຄົນໄປຢູ່ ກະໄດ້ກະບໍ່ຫຼາຍ ມື້ລະເລັກມື້ນ້ອຍມາໂຮມ. ມາໂຮມເອົາໄວ້ ແລ້ວກະຄ້າງແມ່ນ ແລ້ວກະໄວ້ເຮັດເປັນຂອງຝາກໄປແລກປ່ຽນເຂົ້າປ່ຽນນ້ຳ. ໂອ້ ຫາຂຽດມາ ເພື່ອເອົາໄວ້ໄປແລກປ່ຽນເຂົ້າ. ໂດຍ. ໄປປ່ຽນຢູ່ໃສ? ແຖວບ້ານທວດບ້ານຈະຂຶ້ນພຸ້ນແຫຼະ. ບ້ານທວດບ້ານສະຂຶ້ນ. ໂດຍ. ໂອ້ ໄກເຕີບແລ້ວເນາະ ບ້ານສະຂຶ້ນ. ໄກຢູ່. ສະຂຶ້ນທາງດົງລີ້ງພຸ້ນບໍ່? ແມ່ນ. ພີ່ນ້ອງ ຜູ້ນີ້ໄດ້ລູກສາວ ລູກສາວ. ໂອ້ ພີ່ໆ ລະ ອັນແນມມາພີ້ ແນມມາພີ້. ນ້ອງຫຍັງເກາະເຈົ້າ ຊື່ນ້ອງຫຍັງ? ລົດຈະນາ. ນ້ອງລົດຈະນາ. ໂດຍ. ອາຍຸຈັກປີແຫຼະ? 15. 15 ປີ. ນ້ອງລົດຈະນາເນາະ. ລູກສາວກົກບໍ່? ລູກສາວຜູ້ທີສາມ. ຜູ້ທີສາມ. ໂດຍ. ອໍ ລູກສາວຜູ້ທີສາມ. ມີລູກຈັກຄົນນີ້? ມີລູກຫ້າຄົນ. ຫ້າຄົນ. ແມ່ນ. ໂອ້ ເພິ່ນຢູ່ໃສຊະ ລູກອີກສອງຄົນ? ສອງຄົນເພິ່ນໄປເຮັດງານ. ໄປເຮັດງານແລ້ວ? ແມ່ນ. ໂອ້ ໄປເຮັດງານກະ ຜູ້ໜຶ່ງ ນັ່ງຢູ່ລະ ນັ່ງດີໆ. ນັ່ງລົງດີໆນະ. ອໍ ອີກສອງຄົນເພິ່ນໄປເຮັດງານ. ໂດຍ. ເພິ່ນໄປເຮັດງານຢູ່ໃສ? ຜູ້ໜຶ່ງໄປທາງທ່າແຂກ ຜູ້ໜຶ່ງໄປເຮັດງານຢູ່ຫຼັກ 35. ອໍ ເພິ່ນໄປເຮັດວຽກຢູ່ແຖວເຂດບ້ານເຮົານີ້ເນາະ. ໂດຍ. ບໍ່ໄດ້ໄປທາງຝັ່ງໄທ? ບໍ່ ບໍ່ໄດ້ໄປທາງໄທດອກ. ອໍ ໄປທາງບ້ານເຮົານີ້ແຫຼະ. ຜູ້ຍິງຫຼືຜູ້ຊາຍທີ່ວ່າໄປ? ຜູ້ຊາຍ. ຜູ້ຊາຍເບິດສອງບໍ່? ໂດຍ. ອໍ ຜູ້ຊາຍສອງຄົນ ຜູ້ຍິງສາມ. ແມ່ນ. ໂອ້ ໂດຍ ໂດຍ. ບັດອັນລູກຜົວເດ້ຈັ່ງໃດ ພໍ່ທາງນ້ອງໆເພິ່ນເດ້ຊະ? ພໍ່ທາງນ້ອງໆເພິ່ນເສຍແລ້ວ. ເສຍແລ້ວ. ໂດຍ. ເສຍແລ້ວເນາະ. ໂດຍ. ຈັກປີແລ້ວເພິ່ນ? ເພິ່ນເສຍຫັ້ນບໍ່? ໂດຍ. 3 ປີ. 3 ປີ. ໂດຍ. ເພິ່ນເປັນຫຍັງເນາະເຈົ້າ? ຂໍອະນຸຍາດນຳ. ເພິ່ນໂຊນີ້ແຫຼະ ເຈັບທ້ອງອັນນີ້ແຫຼະ. ເພິ່ນເຈັບໃນທ້ອງເພິ່ນ ກໍເລີຍເສຍໄປ. ແຕ່ທາງອັນເຈົ້າເດ້ ອາຍຸຈັກປີ? 38. 38. ແມ່ນ. 38 ປີເນາະ. ໂດຍ. ມີລູກຫ້າຄົນພີ່ນ້ອງເອີຍ. ຖືວ່າທາງພໍ່ນ້ອງໆເພິ່ນກະເສຍໄປໄດ້ 2-3 ປີແລ້ວເນາະ. ໂດຍ. ກໍເລີຍພາກັນຢູ່ກັບລູກກັບເຕົ້າບັດນີ້. ແມ່ນ. ຂຽດທັນໄດ້ຕາຍ. ກຳລັງເລືອກຂຽດພີ່ນ້ອງເອີຍ. ກຳລັງເລືອກຂຽດໄວ້ ມັນແຊ່ນ້ຳແລ້ວກໍ ຢູ່ນີ້ນະຈັກປີແລ້ວຢູ່ນີ້? ມາຢູ່ນີ້ໄດ້ 3 ປີແລ້ວ. 3 ປີບໍ່? ໂດຍ. ໂອ້ ແຕ່ກ່ອນນີ້ໄປຢູ່ໃສ? ແຕ່ກ່ອນກໍໄປຢູ່ທາງເໜືອພຸ້ນແຫຼະ ທາງເມືອງພະລານພຸ້ນ. ໄປຢູ່ທາງເໜືອ. ໂດຍ. ຢູ່ເໜືອນະ ຢູ່ໃສຢູ່ເໜືອ? ຢູ່ພະລານ ບ້ານເກີດເມືອງນອນເຮົາຢູ່ພະລານ ແລ້ວຍ້າຍມາພຸ້ນ ແລ້ວມາຢູ່ພີ້ ມາຢູ່ນຳແມ່. ອໍ ແຕ່ກ່ອນນະຢູ່ພະລານ ພະລານໄຊ. ໂດຍ. ແລ້ວມາຢູ່ນີ້ບັດນີ້. ໂດຍ. ແລ້ວຍ້າຍມາຢູ່ນີ້ບັດນີ້ເນາະ. ແມ່ນ. ບ້ານເຈົ້າເອງບໍ່ ຫຼືວ່າຈັ່ງໃດ? ບ້ານອັນແມ່ກໍແມ່ນ ບ້ານອັນຜົວກໍແມ່ນ. ບ້ານຜົວກໍມາຢູ່ບ້ານນີ້ ກໍເລີຍເອົາລູກເອົາຜົວ ແລ້ວກໍມາຢູ່ນຳລູກນຳຜົວຢູ່ພີ້ເລີຍ. ອໍ ບ້ານແມ່ນະ ແມ່ເຈົ້າເອງນະ? ແມ່ນ. ຢູ່ນີ້? ໂດຍ. ແລ້ວເພິ່ນໄປຢູ່ພະລານໄຊຊີ້ບໍ່? ເພິ່ນໄປ ເພິ່ນເມືອເຮືອນຜົວເພິ່ນ. ອໍ ແມ່ນະໄປຢູ່ ແລ້ວກໍ ພະລານໄຊນຳຜົວ. ແມ່ນ ບັດນີ້ບໍ່ຖືກ ມັນປະຮ້າງກັນ ແລ້ວກໍເພິ່ນກໍກັບມາຢູ່ພີ້ອີກ. ເພິ່ນກັບມາຢູ່ນີ້ຄືເກົ່າ? ໂດຍ. ອໍ ແຕ່ກໍເລີຍມານຳແມ່ ມາຢູ່ພີ້. ກັບມາພີ້ບາດນີ້ເນາະ. ໂດຍ. ອັນດິນດອນຕອນຫຍ້ານີ້ເດ້ ດິນໃຜນີ້? ດິນອັນແມ່ຜົວຫາປັນໃຫ້ເພິ່ນ ເພິ່ນໃຫ້ຢູ່ນີ້ ແລ້ວກໍເລີຍເພິ່ນກໍມາຢູ່ໃນນີ້ ຫຼັງຈາກຜົວເສຍກໍຢູ່ນີ້ແລ້ວ ບາດນີ້ບໍ່ມີທາງໄປແລ້ວ. ອໍ ດິນຂອງອັນແມ່ຜົວ. ແມ່ນ. ເພິ່ນໃຫ້ ບັດໃຫ້ຢູ່ ບັດນີ້ລູກຜົວເພິ່ນບໍ່ຢູ່ແລ້ວກະ ເຮົາກໍຢູ່ນີ້ເລີຍກັບລູກກັບເຕົ້າເນາະ. ໂດຍ. ເພິ່ນກໍໃຫ້ຢູ່ເລີຍແຫຼະວ່າ. ແມ່ນແລ້ວ. ກະຊິວ່າເນາະ ອັນນີ້ກໍຄືລູກເຕົ້າເພິ່ນ ຄືລູກຫຼານຄືກັນນັ້ນເນາະ. ແມ່ນ. ເປັນລູກເປັນຫຼານເພິ່ນຄືກັນເນາະ. ອັນນີ້ກໍຍັງບໍ່ຮູ້ວ່າເພິ່ນໃຫ້ຢູ່ເລີຍຫຼືບໍ່ຢູ່ເລີຍ ແຕ່ວ່າເພິ່ນໃຫ້ຢູ່ ຫຼັງຈາກລູກຊາຍເພິ່ນອັນນັ້ນແລ້ວ ເພິ່ນກໍວ່າໃຫ້ຢູ່ນີ້ ໃຫ້ລູກໃຫ້ຫຼານຢູ່ນີ້ເລີຍວ່າ. ຢູ່ທຸກຫ້ອງໄປກໍບໍ່ຈັກທາງໄປແລ້ວວ່າ. ແຕ່ວ່າທາງອັນເອື້ອຍກໍບໍ່ໄດ້ມີດິນຕົວເອງນະວ່າ? ບໍ່ ບໍ່ມີ. ຄັນວ່າບໍ່ຢູ່ນີ້ກໍບໍ່ມີໝ່ອງຢູ່ເລີຍເນາະ. ໂດຍ. ກໍບໍ່ເປັນຫຍັງນະວ່າເນາະ ກໍໃຫ້ລູກໃຫ້ເຕົ້າຫັ້ນແຫຼະຢູ່ເນາະ. ແມ່ນ. ຢູ່ກັບລູກກັບເຕົ້າຫັ້ນແຫຼະ ພີ່ນ້ອງເອີຍ. ຢູ່ກັບເຕົ້າໄປນີ້ແຫຼະ. ແຕ່ວ່າບໍ່ມີບ່ອນຢູ່ນີ້ກໍບໍ່ມີບ່ອນໄປແລ້ວ ບໍ່ມີດິນມີດອນ. ມີແຕ່ເພິ່ນໃຫ້ຢູ່ແລ້ວກໍຢູ່. ໂດຍ ໂດຍ ເນາະ ພີ່ນ້ອງເອີຍ. ຫຍັງຊະ ສຽງຫຍັງ? ແມວ. ແມວບໍ່? ໄປເອົາ ລ້ຽງແມວນຳບໍ່? ມີແມວຢູ່ສອງໂຕ ເອົາໄວ້ແດ່. ເອີ ເພິ່ນຊື້ ເນາະ ເພິ່ນຊື້ ຜ້າກໍຊິຂາດເບິດແລ້ວເນາະ. ໂດຍ. ໂອ້ ໂຕ ຜ້າກໍຂາດ ເຮືອນກໍລຸ ຝົນຕົກມາກໍຮົ່ວ. ເອີ ອັນເຮືອນຫຼັງນີ້ນະ ເຮັດຕັ້ງແຕ່ ກັບລູກກັບຜົວພຸ້ນບໍ່ນີ້ນະ? ໂດຍ ຕັ້ງແຕ່ຜົວ ຄາວຜົວຍັງຢູ່ ແລ້ວກະເຮັດເຮືອນ ອັນນີ້ກະຍັງບໍ່ທັນໄດ້ແລ້ວດອກ ເພິ່ນກະເສຍກ່ອນ. ຕັ້ງເຮືອນຂຶ້ນ ແລ້ວກະຫາກະໃສ່ເພິງໃສ່ຝາໄດ້ໜ້ອຍໜຶ່ງ ກະບໍ່ທັນໄດ້ແລ້ວເບິດ. ແລ້ວເພິ່ນກະມາໂຊ ໂຊແລ້ວເພິ່ນກະເສຍ ກະຢູ່ແບບນີ້ແຫຼະ ບໍ່ມີອັນຜູ້ພາເຮັດພາສ້າງນະ. ກະອົດທົນ ບໍ່ມີຜູ້ເສົາຫຼັກຄອບຄົວເພິ່ນກະນັ້ນແຫຼະເນາະ. ໂດຍ. ບໍ່ມີຜູ້ພານຳພາເຮົາແລ້ວກະເນາະ ນຳພາເຮັດ ຢູ່ກັບລູກກັບເຕົ້າໄປເນາະ ຢູ່ກັບເຕົ້າໄປ ແມ່ນ. ແລ້ວທາງເອື້ອຍເຮັດວຽກເຮັດຫຍັງກະຊຸມື້ນີ້ ເຮັດວຽກເຮັດງານຫຍັງ? ບໍ່ໄດ້ເຮັດວຽກເຮັດງານຫຍັງແຫຼະ ມີແຕ່ໄປຫາແບບນີ້ແຫຼະ ມີແຕ່ໄປຫາກົບຫາຂຽດ ເຫັນອັນເຮັດຂອງຝາກໝາກຫຼາໄປແລກໄປປ່ຽນນີ້ແຫຼະ. ອາຊີບເຮັດຫຍັງກໍບໍ່ມີແນວເຮັດ ສ່ວນຫຼາຍກໍມີແຕ່ໄປຫາກົບຫາຂຽດນັ້ນນີ້. ໂດຍ. ອັນໃດທີ່ວ່າຂາຍໄດ້ກໍໄປເນາະ. ໂດຍ. ແບບຄັນຍາມໄຮ່ຍາມນາກໍມີແຕ່ໄປຫາຮັບຈ້າງເຂົາ ບໍ່ເທົ່ານັ້ນແຫຼະ ມີແຕ່ຍາມນັ້ນ ຍາມໄຮ່ຍາມນາ ຍາມມີວຽກແດ່. ໂອ້ ຍາມໄຮ່ຍາມນາກໍເຮົາໄປຮັບຈ້າງ. ໂດຍ. ດຳນາເພິ່ນ. ແມ່ນ. ເພິ່ນເອົາເຂົ້າໃຫ້ເຂົາເອົາເນາະ. ເຂົ້າໃຫ້ກໍເອົາ ເອົາເງິນໃຫ້ ນ້ອງ ກໍເອົາ ນ້ອງເພິ່ນກໍໄປນຳກັນບໍ່? ນ້ອງອັນນີ້ເພິ່ນກໍລ້ຽງນ້ອງເພິ່ນສອງຄົນນີ້. ໂອ້ ເອົາຢູ່ເອົານ້ອງ. ແມ່ນ. ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າຮອດຫ້ອງ ປ.ໃດລະ? ຫ້ອງ ປ.5. ຫ້ອງ ປ.5 ອ່ານໄດ້ແລ້ວບໍ່? ອ່ານໄດ້ຢູ່. ອ່ານໄດ້ຢູ່ບໍ່? ແຕ່ພໍອ່ານໄດ້ເນາະ. ໂອ້ ຮອດຫ້ອງ ປ.5 ນີ້ຖືວ່າ ໂອ້ຍ ອ່ານໄດ້ແລ້ວເນາະ. ອ່ານໄດ້ຂຽນໄດ້ຢູ່. ພໍອ່ານໄດ້ເນາະ. ທີ່ໂຮງຮຽນບ້ານນອກກໍພໍອ່ານໄດ້ຂຽນອອກຫັ້ນແຫຼະໜ້ອຍໜຶ່ງ ກໍບໍ່ເຖິງກັບວ່າອັນນັ້ນດອກ. ແຕ່ໄຄກວ່າເຮົາບໍ່ຮູ້ຫຍັງເລີຍເນາະ. ໂດຍ ແມ່ນ. ວັນນັ້ນກໍອາໄສລູກຜູ້ນີ້ທີ່ວ່າ ໂດຍ ຢູ່ກັບແມ່ເນາະ. ແມ່ນ. ເອົານ້ອງເອົານຸ່ງຊ່ອຍ ນ້ອງ ພໍໄດ້ແບບວ່າເວລາແມ່ໄປຫາຢູ່ຫາກິນນັ້ນນີ້ ແລ້ວກໍເພິ່ນຢູ່ນຳນ້ອງເນາະ. ໂດຍ. ແລ້ວຢູ່ເຮືອນກັນໜຶ້ງເຂົ້າໜຶ້ງນ້ຳໃຫ້ສູ່ນ້ອງກິນ ເວລາແມ່ມາຄ່ຳມາມືດ ແມ່ມາຄ່ຳມາມືດກໍໜຶ້ງເຂົ້າຖາມແມ່. ໂອ້ ກິນ ໂດຍ ໂດຍ. ມື້ນີ້ກໍຄືເຫັນທາງສາວບຸນເພິ່ນເຂົ້າມາ. ໂດຍ. ມີຫຍັງແດ່ແລ້ວມື້ນີ້ ໄດ້ຫຍັງແດ່? ໄດ້ຫຼາຍຢ່າງຢູ່. ຫຼາຍຢ່າງບໍ່? ໂດຍ. ເຂົ້າສານອາຫານແຫ້ງ. ໂອ້ ປາກະປ໋ອງ ໄຂ່ ຫຼາຍຢ່າງ ເພິ່ນເອົາມາໃຫ້ ຜ້າຫົ່ມຜ້າຮອງເພິ່ນມາ. ບໍ່? ໂອ້ ເພິ່ນຊື້ເຂົ້າມາໃຫ້ບໍ່ມື້ນີ້? ໂດຍ. ເອົາໄປສອບໄດ້ບໍ່? ໂດຍ. ເປັນສອບ ເອົາມາໃຫ້ ແນວຢູ່ແນວກິນນັ້ນແຫຼະ. ຕົ້ມຂະໜົມ. ເອົາຕົ້ມຂະໜົມເນາະ. ໂດຍ. ຂະໜົມນົມເນີຍ. ໂດຍ. ຖືວ່າແບ່ງເບົາເຕີບໜຶ່ງໄດ້ເນາະ. ໄດ້ຫຼາຍອັນນັ້ນເຕີບໜຶ່ງຢູ່ ແບ່ງເບົາໄດ້ຫຼາຍຄາບຢູ່ ຫຼາຍ ເກືອບເປັນ ໂອ້ ເປັນກະສອບເນາະ. ແມ່ນ. ແຕ່ເກົ່າເດ້ ທີ່ເຮົາເຄີຍໄດ້ມາເດ້ ແຕ່ເກົ່າເຂົ້າ ໄດ້ເປັນສອບຢູ່ບໍ່? ບໍ່ ເຄິ່ງຄຸອັນນີ້. ເຄິ່ງຄຸນີ້. ແມ່ນ ເຄິ່ງຄຸນີ້ ຄຸອັນນີ້ ເອົາຂອງຝາກເມືອລາວ ແລ້ວແຕ່ເຮົາຫາໄດ້ສ່ຳໃດ. ເຮົາຫາ ໄດ້ແລ້ວກໍອາໄສຂອງໄປແລກປ່ຽນເອົານຳເພິ່ນ. ໂດຍ. ຄັນວ່າຊິໄປຂໍນຳເພິ່ນ ມັນກະປະລູກບໍ່ໄດ້. ເຮົາກໍເລີຍຫາຂອງຝາກໝາກຫຼາໄປປ່ຽນເອົາ. ເຄີຍບໍ່? ເຄີຍໄປຂໍບໍ່? ເຄີຍຢູ່ສອງເທື່ອ ຫຼັງຈາກຜົວເສຍ. ມັນບໍ່ທັນ. ໂດຍ. ມັນບໍ່ທັນ ມັນຂຶ້ນບໍ່ອອກຊອກບໍ່ເຂົ້າຈັ່ງຊີ້ເນາະ. ຂຶ້ນບໍ່ອອກຊອກບໍ່ເຂົ້າ ຈຳເປັນເນາະ. ກໍເລີຍໄປຫາຂໍ ໄປນອນວັນ ນອນວັນຫ້າຫົກຄືນ ມື້ທີຫົກ ແລ້ວກໍມື້ທີຫ້າ ແລ້ວກໍມາ ບາງເທື່ອກໍສາມມື້ມາ. ໄປຂໍຢູ່ບ້ານອື່ນບໍ່? ບ້ານອື່ນ. ໂອ້ ກໍໄດ້ມາຢູ່ບໍ່ເຂົ້າ? ກໍໄດ້ຢູ່ ບາດນີ້ບາງເທື່ອກໍໄດ້ເປັນສອບ ເປັນສອບມາ ເຮົາກໍມາແບ່ງໃຫ້ຄ່າລົດເພິ່ນແດ່ ຄ່າຈ້າງລົດເພິ່ນ. ເປັນສອບນີ້ຄືແບບວ່າເຮົາໄປເປັນຄືນພຸ້ນບໍ່? ເປັນຄືນເປັນມື້ພຸ້ນບໍ່? ຫ້າຄືນ. ຫ້າຄືນ. ໂດຍ. ໄປຂໍເຂົ້າຫ້າຄືນນະ ຈັ່ງໄດ້ມາສອບໜຶ່ງ. ໂດຍ. ແປວ່າແຕ່ລະໝ່ອງແຕ່ລະບ່ອນແຕ່ລະເຮືອນຊີ້ບໍ່? ໂດຍ. ບາງເຮືອນເພິ່ນກໍເອົາໃຫ້. ແມ່ນ. ບາງເຮືອນເພິ່ນກໍໃຫ້ ບາງເຮືອນເພິ່ນກໍວ່າບໍ່ໃຫ້. ອໍ ມີບໍ່? ແປວ່າເຮົາໄປບາງເຮືອນນີ້ເພິ່ນບໍ່ໃຫ້ເຮົາ. ມີ ເຄີຍມີ ເຄີຍມີ ແລ້ວກໍເຄີຍເວົ້າໃສ່ພ້ອມ. ເວົ້າໃສ່ວ່າແນວໃດ? ຫາຂໍເຂົ້າໄປຂາຍຈັ່ງຊັ້ນຈັ່ງຊີ້ ເພິ່ນກໍວ່າຫຼາຍຢ່າງຫັ້ນແຫຼະເນາະ. ແນວເຮົາບໍ່ມີ ເຮົາກໍວ່າຫາມາກິນໂດຍສະເພາະບໍ່ໄດ້ຄ້ຳໄດ້ຂາຍ. ບາດແລ້ວກໍບາງບ້ານບາງເຮືອນກໍຜູ້ເພິ່ນໃຫ້ກໍໃຫ້. ໂດຍ. ຜູ້ເພິ່ນເວົ້າໃສ່ກໍມີ. ແມ່ນ. ວ່າເຮົາມາຫາຂໍເຂົ້າມາຂາຍ. ໂດຍ. ແລະບາງບ່ອນກະບາງເທື່ອກະຈົນບໍ່ໃຫ້ນອນໃນວັດກະມີ ບາງບ້ານກະ. ບໍ່? ໂດຍ ຫຼາຍບ້ານຢູ່. ໂອ້ ຫຼາຍບ້ານຢູ່ ຫາກກະສູ້ໄປ ບ່ອນໃດເພິ່ນໃຫ້ນອນ ຫາກກະນອນ ບ່ອນໃດເພິ່ນບໍ່ໃຫ້ນອນ. ບາງບ້ານເພິ່ນກະບໍ່ໃຫ້ຢູ່ໃຫ້ນອນເນາະ. ໂດຍ. ກິນບໍ່? ແນວນັ້ນພີ່ນ້ອງເອີຍເນາະ. ໂດຍ. ມີແຕ່ດິນ ມີແຕ່ໄຮ່ນາຕາກ້າ ບໍ່ໄດ້ມີເນາະ ບໍ່ໄດ້. ບໍ່ມີ. ສ່ວນຫຼາຍຫຼັກໆ ມີແຕ່ໄປຫາກົບຫາຂຽດນັ້ນນີ້ ໄປປ່ຽນເອົານະເຂົ້າກັນເນາະ. ໂດຍ. ຍາມນີ້ຫາກົບຫາຂຽດ ຍາມເດືອນນັ້ນຫາໜໍ່ໄມ້ ໄປປ່ຽນແລກປ່ຽນ. ຊ່ວງນີ້ກໍຫານີ້ອີກ ເບິດອັນນີ້ກໍບໍ່ຮູ້ແນວຫາ ຈັກຊິຫາກິນຫຍັງແຫຼະ. ບໍ່ຈັກທາງໄປທາງມາ ແມ່ຍ່າແມ່ຍິງຄືບັດນີ້ຕາເຫັນນີ້ແຫຼະ ຊິໄປຫາທາງໃດກໍບໍ່ໄດ້. ຄາລູກ ຄັນໄປໄກແລ້ວກໍຫ່ວງລູກ. ໂດຍ. ຂາດເສົາຫຼັກມັນກະຢາກອັນນັ້ນແດ່ແຫຼະ ບໍ່ມີທາງໄປທາງມາ. ບໍ່ແລ້ວກໍບໍ່ມີຜູ້ພາເຮັດພາສ້າງ ກະເຮົາເຮັດ ຄືເຮົາກະເຮັດໄດ້ສ່ຳເຮັດໄດ້ຫັ້ນແຫຼະເນາະ. ໂດຍ ຊິສ່ຳແບບຄືຜູ້ອັນນັ້ນກະອີ່ຫຼີກະບໍ່ໄດ້ເນາະ. ໂດຍ ແມ່ນ. ໄປໃສລະ ເອົານັ້ນມານັ່ງຢູ່ນີ້ກໍໄດ້. ພີ່ນ້ອງ ເກັບໄວ້ກ່ອນ. ເອົາໄປເກັບຂຽດໄວ້ກ່ອນ. ປາໂທ້ ກົບຕົວໃຫຍ່ອີ່ຫຼີເນາະ. ຫງາຍທ້ອງບາງລ່າງຢູ່. ສອງມື້ລະເລືອກຂຽດ. ໄປກ້ານມື້ນີ້ບໍ່ ຫຼືວ່າໄປຂຸດມື້ນີ້ບໍ່? ໄປສຸດຂຸດໄດ້ສອງມື້ ມື້ວານນີ້ກັບມື້ຊືນຫັ້ນ. ໂຮມກັນບໍ່? ຖືວ່າໝານຢູ່ເດ້ເນາະ. ກະບໍ່ປານໃດດອກ. ພີ່ນ້ອງເອີຍເນາະ ກະຍັງບໍ່ເຄີຍເຂົ້າມາຈັກເທື່ອ ເຂົ້າມາເປັນເທື່ອແລກ ກໍເລີຍຖາມໄຖ່ເພິ່ນກ່ອນຄາວໜຶ່ງ ພີ່ນ້ອງເອີຍເນາະ. ແຕ່ກ່ອນນະ ບ່າວແສນນະເຄີຍມາເຮືອນຫຼັງນີ້ ແຕ່ຍັງບໍ່ມີໃຜຢູ່ ຢູ່ນີ້ນະ. ກໍມາຢູ່ທີຫຼັງ. ກໍເລີຍມາຢູ່ນີ້ຫັ້ນນະ. ກໍຊິ ເພາະວ່າແຕ່ກ່ອນໆນະ ບ່າວແສນເຄີຍເຂົ້າມາຊ່ອຍພໍ່ເພິ່ນ ຈັກແມ່ນນ້ອງຫຍັງລະນະ ລືມຊື່ເພິ່ນລະ ນ້ອງສົມພານນີ້ແຫຼະ. ນ້ອງສົມພານທີ່ວ່າເພິ່ນເປັນໃນສະບືເດ້ ເພິ່ນໄປຜ່າຕັດ ແລ້ວກະກັບເພິ່ນ ພໍ່ເພິ່ນກໍເປັນໄສ້ລົງຫຳ ຂໍອະນຸຍາດນຳພີ່ນ້ອງເອີຍ. ແຕ່ວ່າປັດຈຸບັນນີ້ເພິ່ນກະເຊົາແລ້ວເນາະ ເພິ່ນກໍຍັງຢູ່ບໍ່ຊຸມື້ນີ້? ຍັງຢູ່. ເພິ່ນກໍໃຫ້ເຮັດງານຢູ່. ກໍຄືວ່າແຫຼະພີ່ນ້ອງເອີຍ ມັນ ເຮົາກໍຊ່ອຍເພິ່ນນຳທີ່ວ່າເພິ່ນລຳບາກ ຄືຕອນນັ້ນນະເນາະ. ໂດຍ. ຖືວ່າຕອນນີ້ເພິ່ນກໍໂອເຄແລ້ວ ເຮັດວຽກໜັກກໍໄດ້. ແມ່ນ. ເພິ່ນແລ້ວ ດຽວຊິເຂົ້າໄປຖາມໄຖ່ເພິ່ນບັດແຫຼະ. ຄືຕອນນີ້ກໍມາຖາມໄຖ່ທາງນ້ອງນົດຈະນາເນາະ ກໍພໍດີເຫັນໃນຄລິບຂອງທາງສາວບຸນເນາະ ສາວບຸນ ໂດຍ ບ່າວແອນ. ໂດຍ. ເພິ່ນເຂົ້າມາໄດ້ຈັກມື້ແລ້ວ? ສອງຫຼືສາມ ສາມມື້ ສາມມື້ນີ້ ສາມມື້ນີ້ບໍ່? ສາມມື້ນີ້. ໂດຍ. ໂອ້ ມາມື້ແລກ ເພິ່ນມາມື້ແລກກໍບໍ່ເຫັນນຳເພິ່ນດອກ ເຫັນເພິ່ນເຫັນກັບນ້ອງ ເພິ່ນກໍເລີຍຄຸຍກັບນ້ອງໄປ. ເຈົ້າບໍ່ຢູ່ບໍ່? ບໍ່ຢູ່. ໄປໃສມື້ກ່ອນນະ? ກໍໄປຫາຂຽດນີ້ແຫຼະ. ໄປຫາຂຽດ ໄປໄກບໍ່? ໄກ. ບາງມື້ກໍຄ່ຳຈັ່ງມາຮອດ ບາງມື້ກໍ 7 ໂມງ. ໂອ້. ຍ່າງ ເພື່ອຍ່າງມາ ແລ້ວກໍຈັ່ງຮອດ 7 ໂມງ. ມີມື້ວານນີ້ວ່າ ເຂົາມາແຕ່ ອັນ ມາເວັນແດ່ ກໍເລີຍມາພໍ້ກັບເພິ່ນ. 6 7 ໂມງພຸ້ນ ແຕ່ລະມື້ນະ. ໄປຜູ້ດຽວບໍ່? ໄປກັບໝູ່ສາມສີ່ຄົນ. ແລ້ວກໍຊວນໝູ່ໄປນຳກັນເນາະ. ໂດຍ ແມ່ນ. ໄປຫາຂຸດຕາມທົ່ງໄຮ່ທົ່ງນາ ຕາມຫ້ວຍຕາມຮ່ອງຫັ້ນແຫຼະ. ໄປຂາຍຢູ່ໃສຊະ ຄັນເຮົາໄດ້ມາແລ້ວ? ໄດ້ມາແລ້ວ ເຮົາໄປຂາຍແຖວຈະຂຶ້ນບ້ານທວດ. ປໍໂຕ. ບາງເທື່ອມີລົດຄົນໄປກໍຮອດຈະຂຶ້ນ ຖ້າບໍ່ມີ ຄັນເລາະຂາຍແຖວບ້ານນີ້ກໍບໍ່ມີຄົນຊື້ແມ່ນບໍ່? ໃຜກໍມີກັນ ໃຜກໍຫາເນາະ. ແມ່ນ. ໃຜກໍໄປຫາ ຕ້ອງເຂົ້າໃນເມືອງແດ່ໜ້ອຍໜຶ່ງເນາະ. ເຂົ້າໃນເມືອງແດ່. ຖ້າວ່າໄປແຖວເມືອງຊົນກໍໄປເລາະຂາຍ ໄປໄດ້ແຕ່ຂາຍ ບໍ່ໄດ້ເຂົ້າກິນ. ຄັນເຮົາໄປເຂດວ່າຈະຂຶ້ນບັດອັນນີ້ ຍັງວ່າເຮົາໄດ້ເຂົ້າໄດ້ນ້ຳມາສູ່ລູກສູ່ເຕົ້າ. ບໍ່ແລ້ວກໍທາງແມ່ເພິ່ນນະ ເປັນຜູ້ເສົາຫຼັກ ຫຼືວ່າຫາດີ້ນລົນໄປເນາະ ເພື່ອ ໂດຍ ໄດ້ເຂົ້າໄດ້ນ້ຳມາສູ່ລູກສູ່ເຕົ້າກິນ. ໂດຍ. ຖ້າເຮົາຊິຢູ່ນິ່ງໆ ຢູ່ເສີຍໆ ກໍຜູ້ຢາກ ຜູ້ຢາກ ກໍຍັງຢາກຢູ່ ກໍຄືລູກຄືເຕົ້າແຫຼະເນາະ. ໂດຍ. ເພິ່ນບໍ່ໄດ້ຈັກວ່າອົດອີ່ຫຍັງນຳເຮົາເດ້ເນາະ ຜູ້ເພິ່ນຢາກເນາະ. ບໍ່ຮູ້ເນາະ. ຍັງນ້ອຍພຸ້ນແຫຼະ. ມີແຕ່ ຄືເຮົາຍັງວ່າ ໃຫຍ່ ເຮົາກໍຈັ່ງໃດກໍຂໍແຕ່ວ່າໃຫ້ລູກໄດ້ກິນນະເນາະ. ໂດຍ. ໃຫ້ ຈັ່ງໃດກໍຂໍໃຫ້ແຕ່ລູກໄດ້ກິນ ພີ່ນ້ອງເອີຍ. ແມ່ນ. ສູ້ຊົນໄປ ເພິ່ນກໍໄດ້ຫຼາຍ ຕັ້ງແຕ່ລູກຜົວບໍ່ຢູ່ເນາະ. ໂດຍ. ທາງນ້ອງລົດຈະນາກະ ອ້າວ ໃຫຍ່ໄວໆ ເຮັດວຽກເຮັດງານຊ່ອຍແມ່ເດີ. ໂດຍ. ຫາເງິນຊ່ອຍແມ່. ແຕ່ເພິ່ນກໍຍັງບໍ່ທັນໄດ້ເຄີຍໄປເຮັດທຳງານທຳຫຍັງບໍ່? ເຈົ້າຍັງບໍ່ເຄີຍໄປທຳງານບໍ່? ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປຈັກເທື່ອ. ຢູ່ ຕື່ນມາກໍຢູ່ແຕ່ນຳນ້ອງ. ບໍ່? ເອົາແຕ່ນ້ອງເນາະ. ເອົາແຕ່ນ້ອງ ບໍ່ໄດ້ໄປທາງໃດດອກ. ເຮັດວຽກເຮັດງານຍາມນັ້ນມີແຕ່ຢູ່ນຳນ້ອງ ມີແຕ່ແມ່ໄປເອງ. ລົກກ້າດຳນາແມ່ໄປເອງ ເຂົາກໍຢູ່ນຳນ້ອງ ລ້ຽງນ້ອງ. ຖ້າວ່າໄປເບິດກໍບໍ່ມີຜູ້ຢູ່ນຳເນາະ. ບໍ່ມີຜູ້ຢູ່ ໄປເບິດກໍບໍ່ມີຜູ້ຢູ່ ມີຜູ້ອັນນັ້ນເດ້. ບາງເທື່ອເພິ່ນແລ່ນອອກຫົນທາງ ບາງເທື່ອເພິ່ນໄປຫຼິ້ນນ້ຳ. ອັນນີ້ເອື້ອຍຢູ່ນຳແລ້ວໄຄແດ່ ພໍໄດ້ເບິ່ງແຍງເພິ່ນເນາະ. ພໍໄດ້ເບິ່ງແຍງ ໜຶ້ງເຂົ້າໜຶ້ງນ້ຳໃຫ້ສູ່ນ້ອງກິນ. ແຕ່ວ່າຮຽນນີ້ອອກແລ້ວບໍ່ເນາະ? ເຈົ້າອອກແລ້ວບໍ່? ໂດຍ. ອອກແລ້ວເນາະ. ອອກຮຽນແລ້ວພີ່ນ້ອງ ເພາະວ່າຄືວ່າແຫຼະເນາະ ຮຽນກະຮອດ ມໍໃດຢູ່ບ້ານນີ້? ຮອດ ປ.5 ບໍ່? ຮອດ ປ.5 ຮອດ ປ.5 ແມ່ນບໍ່? ໂດຍ. ຈົບ ປ.5 ນີ້ແມ່ນບໍ່ໄດ້ ປ.5 ເຂົາວ່າຢາກໄປຕໍ່ ຄັນມີພາຫະນະເດີນທາງແດ່ກະໄປບ້ານກະລາງ. ອໍ ບ້ານກະລາງ. ແມ່ນ. ແຕ່ວ່າອັນນີ້ເດ້ ບໍ່ໄດ້ໄປ ພາກັນໄປກັນມາໄດ້ຊະຊຸມື້ນີ້? ກະໄປມາກະແບບບາງເທື່ອກະຂີ່ລົດອີຫ້າງຫັ້ນແຫຼະ. ລົດຫ້າງ? ມີລົດຫ້າງພ້ອມບໍ່? ເດ້ ລົດຫ້າງຂ້າງຫຼັງຫັ້ນ. ອໍ. ບາງເທື່ອບັດໄດ້ຍູ້ກະຍູ້. ບາງເທື່ອໄດ້ຂີ່ກະໄດ້ຂີ່. ບໍ່ແລ້ວກະພໍໄດ້ໂຕນີ້ແຫຼະ ພໍໄດ້ໄປເນາະ. ໂດຍ. ຖ້າບໍ່ມີໂຕນີ້ກະບໍ່ຈັກແນວໄປໄດ້ເນາະ. ຈັກແນວໄປ ບາງເທື່ອເຮົາບໍ່ມີອັນນີ້ ລົດເຮົາເພ ລົດເຮົາຕາຍ ໄປບໍ່ໄດ້. ໄປຫາແລ່ນຫາລົດໝູ່. ເດ້ ພີ່ນ້ອງເອີຍເນາະ ລົດຫ້າງອີ່ຫຼີເດ້. ພໍໄດ້ໄປ ຄືວ່າຂາຍເຄື່ອງຂາຍຫຍັງເນາະ. ໂດຍ. ໄປໄກເຕີບ ແລ່ນບໍ່ໄດ້ ຄັນເຮົາບໍ່ ກະພໍໄດ້ນຳລົດຫ້າງ. ບາງເທື່ອກະຈູງ ບາງເທື່ອໄປກະ 8 ໂມງ 9 ໂມງບໍ່ຮອດເຮືອນ. ຈູງລົດມາ. ໂດຍ. ໄປຮອດແລ້ວ ໄປຮອດບ່ອນປ່ຽນເຂົ້າປ່ຽນນ້ຳ ອອກມາວິດບ້ານເຂົາ ໄດ້ຈູງລົດແຕ່ບ້ານເຂົາມາຮອດເຮືອນບັດນີ້. ເພື່ອມາຮອດເຮືອນກະ 7 ໂມງ 8 ໂມງ ມາຮອດເຮືອນລູກນອນຫຼັບເບິດ. ອໍ. ແຕ່ລະມື້ບາງເທື່ອກະໄດ້. ເຮືອນຫຼັງນີ້ກະຈົນ ໂອ້ ປຸກພໍໄດ້ຢູ່ນະ ບໍ່ແລ້ວກະເນາະ. ໂດຍ. ມັນຊິລົ້ມອີກແລ້ວນີ້ເນາະ. ແມ່ນ. ມັນຊິລົ້ມອີກແລ້ວພີ່ນ້ອງເອີຍ. ຄືຕາເຫັນນັ້ນແຫຼະ ເຮືອນກະຊິລົ້ມແລ້ວ. ເຮັດກັບຜົວເນາະ. ໂດຍ. ເຮັດພໍໄດ້ຢູ່ກັບລູກກັບເຕົ້ານະ ວ່າແລ້ວກະເນາະ. ແມ່ນ ເຮັດພໍໄດ້ຢູ່ກັບລູກກັບເຕົ້າ. ບັດລູກເຕົ້າຜູ້ທີ່ວ່າເພິ່ນໄປເຮັດວຽກອັນນີ້ ຈາກເງິນຄຳເພິ່ນກະບໍ່ໄດ້ນັ້ນບໍ່? ຝາກມາຢູ່ບໍ່? ບໍ່ ອັນນັ້ນນະ ບໍ່ໄດ້ ລູກເຮັດວຽກເຮັດງານກະບໍ່ໄດ້. ມີແຕ່ວ່າບໍ່ມີງານ ຕົກງານແມ່ເອີຍ ວ່າມາແລ້ວກະຕົກງານ ບໍ່ມີອັນນັ້ນ. ຕິດຕໍ່ກັບເພິ່ນຢູ່ບໍ່? ຕິດຕໍ່ໄດ້ແຕ່ບາງຄັ້ງ ບາງຄັ້ງກະຕິດຕໍ່ບໍ່ໄດ້. ລູກຊາຍຕິ? ໂດຍ. ລູກຊາຍຜູ້ທີສອງກະຕິດຕໍ່ໄດ້ຢູ່. ມີແຕ່ວ່າບໍ່ມີງານແມ່ເອີຍ. ລູກຊາຍຜູ້ໜຶ່ງ ຜູ້ໃຫຍ່ຫາຕິດຕໍ່ບໍ່ໄດ້ ໂທໄປກະບໍ່ຕິດ ຈັກໄປຢູ່ທາງໃດບໍ່ຮູ້. ອໍ. ໂທກະໂທບໍ່ຕິດ ບໍ່ອ້າຍ. ບໍ່ໄດ້ກະຢາກ ຄັນແມ່ນວ່າເຮົາຮູ້ວ່າເພິ່ນຢູ່ໃສ ແລ້ວກະພໍໄດ້ ຖ້າເພິ່ນຫາເງິນຫາຄຳກຸ້ມເຈົ້າຂອງກະແຮ່ງກະດີເນາະ. ແມ່ນ. ກະດີພີ່ນ້ອງເຂົາ. ກຸ້ມຕົນເອງ ກຸ້ມຕົນເອງກະຍັງດີ ຢ້ານແຕ່ວ່າບໍ່ມີກຸ້ມເຮົາ. ຄືວ່າເກັບເງິນເກັບຄຳໄດ້ມາ ຝາກມາໃຫ້ພໍ່ແມ່ກະຍັງໄດ້ ຍັງດີເນາະ. ເອົາ ມີແຕ່ຈັ່ງຊັ້ນແຫຼະຊະພີ່ນ້ອງເອີຍເນາະ. ໂດຍ. ກະເຮົາກະເຂົ້າມາຖາມໄຖ່ເບິ່ງມື້ນີ້ເນາະ ກະເຫັນໃນທາງສາວບຸນ ບ່າວແອນນັ້ນແຫຼະ ເພິ່ນເອົາລົງພີ່ນ້ອງເນາະ. ກະມາມື້ນີ້ກະມີເຄື່ອງມີຂອງມາມອບໃຫ້ເນາະ ແຕ່ວ່າກະເພິ່ນແຫຼະຕິດຕາມເບິ່ງໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ກະຊິຫຼາຍຢ່າງຫຼາຍແນວຢູ່ມາໃຫ້ມື້ນີ້. ໂດຍ. ກະຄືຊິບັນເທົາໄດ້ຫຼາຍເຕີບຢູ່ດອກເນາະ. ໂດຍ. ຄືຊິດົນເຕີບຢູ່. ບັນເທົາໄດ້ດົນເຕີບຢູ່. ໂດຍ. ເອົາ ກະປະມານນັ້ນເນາະພີ່ນ້ອງເອີຍ ຕິດຕາມໃນຄລິບຕໍ່ໄປ ດຽວເຮົາຊິເອົາເຄື່ອງເອົາຂອງມາມອບໃຫ້ເພິ່ນກ່ອນເນາະ. ໂດຍ. ກະໄດ້ຖາມໄຖ່ທາງຄອບຄົວເພິ່ນຄ່າວໆແລ້ວວ່າ ທີ່ໄປທີ່ມາເປັນແບບນີ້ແບບນີ້ເນາະ. ເລື່ອງລຳບາກທຸກຍາກອັນນີ້ຄືລຳບາກອີ່ຫຼີເນາະ. ໂດຍ ລຳບາກອີ່ຫຼີ. ພາກັນເຮັດກັນຫານີ້ແຫຼະພີ່ນ້ອງເອີຍ ຫາເຄື່ອງຫາຂອງໄປແລກໄປປ່ຽນເຂົ້າເນາະ. ໂດຍ. ຄືແຕ່ລະມື້ນີ້ຄືບໍ່ໄດ້ຄິດຫຍັງນະເນາະ ມີແຕ່ວ່າຊິໄປຫາແນວເລື່ອງເຂົ້າຢ່າງດຽວເນາະ. ໂດຍ. ຕື່ນເຊົ້າມາຕ້ອງຕຽມອອກໄປຫາ ພໍແຈ້ງປຸບຕື່ນເຊົ້າມາຈັບສຽມກັບຂອງລົງຫ້ວຍ ໄປຫາກົບຫາຂຽດ ບາງເທື່ອກະ 6 ໂມງມາຮອດເຮືອນ ບາງເທື່ອກະ 4 ໂມງ ບາງເທື່ອກະ 5 ໂມງ ເອົາແຕ່ມື້ ແບບວ່າເຮົາຫາໄປໄດ້ສ່ຳໃດ ບາງເທື່ອເຮົາເມື່ອຍເຮົາກະນັ່ງໃນປ່າໄມ້ປ່າຕອກໄປ ເຮົາເຊົາແລ້ວເຮົາກະໄປຕໍ່. ຄຳບໍ່ໄປຊິແບບບໍ່ໄດ້ເນາະ. ຄັນບໍ່ໄປເຮົາກະຂາດ ເຮົາກະບໍ່ມີກິນ ແຕ່ລະມື້. ລູກເຕົ້ານຳແດ່ບັດນີ້ເນາະ. ແມ່ນ. ນີ້ແຫຼະ ພວກລູກເຕົ້າຜູ້ຢູ່ທາງຫຼັງນີ້ແຫຼະພີ່ນ້ອງເອີຍ ເພິ່ນກະນີ້ແຫຼະເນາະ. ໂດຍ. ກຳລັງພຸ້ມຢູ່ພຸ້ມກິນພີ່ນ້ອງເອີຍ. ເອົາ ກະສ່ຳນັ້ນເດີ ອັນເອີຍເດີ. ຂອບໃຈຫຼາຍໆເດີ. ໂດຍ ໂດຍ ເອົາ ສູ້ໆແລ້ວເນາະ. ສາທຸ. ອົດທົນສູ້ເອົາພີ່ນ້ອງເອີຍ ແລະກະເຮົາເຮັດເຮົາຫາ ຄ່ອຍເຮັດຄ່ອຍຫາໄປຫັ້ນແຫຼະເນາະ. ໂດຍ. ເພາະວ່າຊິເປັນນີ້ແຫຼະ ເຮືອນຢູ່ຊານກະທັງນ້ອງກະຄືກະຊ່ອຍແມ່ເຮັດນານປຸງນານຜັກ ປູກຜັກປູກຫຍ້າ ພໍໄດ້ຢູ່ໄດ້ກິນໄປບາດນີ້. ປູກຜັກປູກຫຍ້າກະບໍ່ມີນ້ຳນີ້ແຫຼະ. ບໍ່ມີນ້ຳບໍ່? ໂດຍ. ນ້ຳກະຊິໃຊ້ກະບໍ່ມີໄປຕັກ ເພື່ອຊິອັນນັ້ນ. ເອົາຢູ່ໃສຊະຊຸມື້ນີ້? ມີເຮືອນແມ່ໃຫຍ່ນັ້ນ ບາງເທື່ອກໍເດີ່ນໂຮງຮຽນ. ໂອ້ ມັນກໍ ບໍ່ມີນ້ຳ ວ່າແລ້ວກໍຄືບໍ່ມີນ້ຳເນາະ. ໂດຍ. ອໍ ບໍ່ມີນ້ຳ ແລ້ວກໍບໍ່ມີເຮືອນຢູ່ນີ້ແຫຼະ. ລະວັງຕົກເດີຫຼ້າເດີ ລະວັງຕົກເດີ. ບໍ່ມີນ້ຳ ແລ້ວກໍບໍ່ມີເຮືອນຢູ່ນີ້ແຫຼະ. ຢ່າງອື່ນຫາຍັງວ່າໄປຫາຂໍເພິ່ນ ຍັງວ່າພໍໄດ້ ຫາຂອງຝາກໝາກຫຼາເຂົ້າກິນ ໝາກພິກເກືອເປັນນົວ. ໂດຍ. ຫາຂອງຝາກໝາກຫຼາໄປຫາແລກ. ນ້ຳນີ້ມັນກັນດານ ນ້ຳກໍເຮືອນຢູ່ ມັນບໍ່ມີ ຊິປູກຜັກປູກຫຍ້າກິນ ມັນກໍບໍ່ມີນ້ຳ. ຂາດນ້ຳ. ໂດຍ ໂດຍ. ໄປຫາຂໍ ໄປຫາຂໍໃຊ້ ນ້ຳກໍບໍ່ມີໃຊ້ເນາະ. ຄັນວ່າມີນ້ຳບາດານ ຍັງວ່າພໍໄດ້ສູບໄດ້ຫຍຸ້ມເນາະ. ໂດຍ ໂດຍ. ໃຊ້ສອຍມັນກໍໂອເຄ ພີ່ນ້ອງເອີຍ. ແມ່ນ ອັນມີນ້ຳບາດານສູບຫຍຸ້ມ ກໍຍັງວ່າໄປຄ່ຳມາມືດ ກໍຍັງມີເວລາ ໃຄແນ່ເນາະ ໃຄແນ່. ອັນນີ້ບໍ່ມີນ້ຳ ນ້ຳໃຊ້ກໍບໍ່ມີ. ໂດຍ ເອົາ ກໍຄ່ອຍເຮັດຄ່ອຍຫາໄປເນາະ. ເອົາ ດຽວບ່າວແສນຊິເອົາເຄື່ອງມາມອບໃຫ້ກ່ອນເດີ. ໂດຍ ຂໍຂອບໃຈຫຼາຍໆເດີ. ໂດຍ ຢູ່ດີມີແຮງ. ໂດຍ ສ້າງລູກປຸກຂຶ້ນເດີ. ໂດຍ ໂດຍ ພີ່ນ້ອງເອີຍ ດຽວບ່າວແສນໄປເອົາເຄື່ອງມາມອບໃຫ້ເພິ່ນກ່ອນ ລະຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ມື້ນີ້ກໍເພິ່ນເຂົ້າມາເປັນເທື່ອແລກເນາະ ຄັນຊິເອົາເຄື່ອງເອົາຂອງມາມອບປຸບປັບໃຫ້ເພິ່ນໂລດກະບໍ່ນັ້ນປານໃດ ມາຖາມມາໄຖ່ເພິ່ນກ່ອນ. ໂດຍ ໂດຍ ເອົາ ຢູ່ດີມີແຮງ ໂຊກດີເດີ. ໂຊກດີຄືກັນຊະ. ໂດຍ ໂດຍ ຢູ່ດີ ໂດຍ ຕິດຕາມກໍໄດ້ ຕິດຕາມກໍໃຫ້ຢູ່ດີມີແຮງເບິດຄູ່ຜູ້ຄົນເດີ. ໂດຍ ປ້າລຸງອາວອາກໍໄດ້. ໂດຍ ສະບາຍດີ. ນີ້ເດ້ພີ່ນ້ອງເນາະ ອັນນີ້ກໍຈະເປັນຝາເຮືອນເພິ່ນກະຊຸດໂຊມເບິດແຫຼະເນາະ ຈົນຊິສຳຫຼຸດ ຈົນຊິຫຼຸດລົງມາແຫຼະພີ່ນ້ອງ. ເປັນຝາກະຈາດກັບຝາຕອງເນາະ ເພິ່ນມາສານມາຖັກໃສ່. ໂອ້ ຂ້າງເບື້ອງນີ້ກໍ ໂອ້ຍ ຊິລົງເບິດແຫຼະອັນນີ້ເນາະ ມັນຈົນເຊເບິດແຫຼະພີ່ນ້ອງເອີຍ. ໂອ້ ອັນນີ້ກໍທາງເບື້ອງດັງນີ້ກະ ໂທ້ ໂອ້ ຊຸດໂຊມເບິດແລ້ວພີ່ນ້ອງເອີຍເນາະ ຈົນຊິລົ້ມແຫຼະ. ໂທ້ ໄປຊະພີ່ນ້ອງເອີຍເນາະ ຂໍໂຕໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ສະບາຍດີ.